ມານັດມື້ດຽວກັບເຮົາຄັກ ໃຄແຕ່ເຮົາເປັນແບບ ເປັນເອົາເຂົ້າມາໃຫ້ພີ່ນ້ອງຈ້າ. ທັກທາຍສະບາຍດີເດີພີ່ນ້ອງເດີ. ຕອນນີ້ຢູ່ບ້ານສີຂຽວພີ່ນ້ອງ ຢູ່ບ້ານສີຂຽວ. ສາວເມກະມາແວ່ຄອບຄົວລູກແປດກ່ອນ ຫຼິ້ນນຳນ້ອງໆ ຫຼິ້ນນຳຊຸມເອື້ອຍຊຸມອ້າຍເພິ່ນກ່ອນ. ໄດ້ເຂົ້າມາກັບເສື້ອຜ້າມາໃຫ້ພີ່ນ້ອງເນາະ. ແມ່ນ ຄົນຊຸມື້ນີ້ຈະໄປ ຄົນຊຸມື້ນີ້ໃຈດີເນາະ. ມັນເຂົ້າເຖິງກວ່າແຕ່ກີ້. ແມ່ນ ເຮົາກະແບບ ມັນກະໂລກກວ້າງແດ່ ເຮົາເຫັນມັນກັບ ກັບສື່ ກັບສື່ ເຮົາມີໂທລະສັບຈັ່ງຊີ້ນາ. ທຸກກະທຸກອີ່ຫຼີ ແມ່ນ ທຸກຢູ່ຫັ້ນແຫຼະ ທຸກກະທຸກຢູ່ຫັ້ນ ບໍ່ມີໃຜເຫັນເຮົາເນາະແມ່ເນາະ. ຄືຕອນເຮົາທຸກນະເນາະ ບໍ່ມີໃຜເຫັນເຮົາ. ຄືຊຸມື້ນີ້ ພີ່ນ້ອງເອີຍ ພໍ່ແມ່ເພິ່ນກໍໃຈດີ ແມ່ປ້າ ຄືເຮົາ ໃຈດີດູແລ ແມ່ນ ຄືທຸກຊຸມື້ນີ້ຜູ້ໃຈບຸນເພິ່ນກໍຫຼາຍ ເພິ່ນຊ່ອຍ ສະພານບຸນໃຫ້ ໂດຍ ມາແຍ່ງລູກແປດກິນເລັວ ໃຫ້ແມ່ເຂົາໄປເປັນຄົນຍາດບໍ່ ໃຫ້ລູກໃຫ້ຫຼານກິນຊະ. ແມ່ ຂອງອີ່ແມ່ກໍມີໃດ໋ ຈັດມາໃຫ້ແລ້ວ. ໃຜຊິເກັ່ງກວ່າກັນບໍ່? ຢູ່ບ້ານນັ້ນໄດ້ມີຊື້ຢູ່ບໍ່? ຮອດດອກນະ ບໍ່ມີຄົນເຂົາຂາຍບໍ່? ມັນໄກ ບໍ່ມີເງິນຊື້. ເອົາ ຕາມເຮົາມາສັງເກດເນາະ ເຮົາເບິ່ງຄລິບ ຄລິບບ່າວແມັກນະ ແມ່ແມັກລາວຫາຕໍ່ຢູ່ເນາະ ຊື້ຂອງເກີດ ກໍມາເບິ່ງເນາະ ໄປໄກແລ້ວ ເຮົາຢູ່ແຕ່ບ້ານ ມັນໄກຮ້ານນະ ຊາເຮົາໄປນະ ມັນກໍໄກຮ້ານຄ້າຮ້ານຂາຍ ມັນບໍ່ມີ ບ້ານຊຸມລາວນະ ມັນຢູ່ແບບມັນໄກໝ່ອງຊື້ໝ່ອງຈ່າຍຫັ້ນນະພີ່ນ້ອງເອີຍ ມັນໄກ. ມັນໄກ ແມ່ນ ກະຊິກິນກະແບບຮອດໆຫິວໆແດ່ ເຮົາກະ ເຮົາຢູ່ແຕ່ຄອບຄົວເຮົາເນາະ ກໍຄືວ່າກະຊ່ຳແຕ່ເຮົາມັນກະສົມບູນແດ່ ກະເບິ່ງຄືຈັ່ງຊິບໍ່ມີ ມີອີກມຸມໜຶ່ງນະ ແຕ່ມັນຫາກ ແຕ່ກໍຍັງດີເດ້ ເຂົາກໍຍັງແບບອຸດົມສົມບູນຢູ່ເນາະ ເດັກໆນະເນາະ ເຂົາກໍບໍ່ໄດ້ຂາດສານອາຫານ ເຂົາກໍໜ້າຕາກໍສົດຊື່ນ ສະແດງວ່າພໍ່ກັບແມ່ກໍລ້ຽງລູກດີຢູ່ ແມ່ນ ເຂົາບໍ່ໄດ້ຜອມໄດ້ຈ່ອຍ ບໍ່ໄດ້ມີແຕ່ອັນນັ້ນ ກໍຊິຜອມລົງເນາະ ບັດນີ້ ກໍໃຄຢູ່ ຍັງໄດ້ມາຫາລຸງບອຍຫັ້ນເດ້ ມາຫາລຸງບອຍ ກໍຊິໄດ້ ເດືອນໜ້າໄປເດ້ ເດືອນໜ້າໄປເດ້ ໂອ້ຍ ນັ້ນແຫຼະ ຊີວິດເນາະພີ່ນ້ອງເອີຍ ມາຫາລຸງບອຍ ເຂົາວ່າກຸມແຕ່ເດືອນ 4 ເດືອນ 5 ເດືອນ 6 ໄປເດືອນ 7 ເພື່ອເຮົາຊິໄດ້ກ່ຽວເຂົ້າໃນເດືອນຫຍັງບັດນີ້ ເດືອນ 11 ຜູ້ ເຂົ້າໃໝ່ເຮົາໄປເດືອນ 11 ຜູ້ ເພື່ອຈອດເຂົ້າໃໝ່ປະມານນັ້ນ ເຮົາຊ່ອຍໄປຕອນນີ້ແລ້ວກໍເອົາເມືອກິນບັດຄາວດຽວບັດເບິດອີກເນາະ ເຂົ້າແລ້ວ ບໍ່ໄດ້ເອົາກິນເຂົ້າ ເຂົ້າບໍ່ມື້ ກິນໄວ້ຫຼາຍໆ ຄວາມອັນຜູ້ໃຫຍ່ໃຈດີເພິ່ນລ້ຽງເນາະ ກິນລົງໄປຫຼາຍໆມື້ນີ້ ກິນເພື່ອບໍ່ໄດ້ກິນ ບໍ່ເອື້ອຍ ກໍຄືເກົ່າແລ້ວເນາະ ມື້ໃໝ່ມັນກໍຢາກອີກ ແມ່ນກິນແລ້ວ ກິນແລ້ວເນາະ ມັນພັດກິນໄດ້ບໍ່ຫຼາຍ ກິນນີ້ເນາະ ຄົງກິນອີ່ມ ຄືຊິບໍ່ຢາກເນາະ ຄືຊິບໍ່ຢາກ ເພາະຂະໜາດຊ້ຳວ່າຊິບໍ່ກິນເຂົ້າແລງນີ້ນະ ໂອ້ ຊິນອນຍັງນອນບໍ່ຫຼັບ ເຮົານັ້ນເທົ່າໃດ ແມ່ນວ່າກິນມື້ໜຶ່ງແລ້ວອີ່ມສາມມື້ຍັງໄຄແຕ່ເນາະ ແມ່ນ ຊິເມືອແລ້ວບັດນີ້ນະ ໂດຍ ເມືອແລ້ວ ສາວໆເພິ່ນເອົາ ສະບາຍດີປ້າ ເມືອແລ້ວ ເພິ່ນເອົາອັນ ເອົາຂອງກິນມາໃຫ້ພີ່ນ້ອງເອີຍ ເພິ່ນມາສົ່ງຂອງກິນໃຫ້ພໍ່ລູກ ສົ່ງຂອງກິນໃຫ້ຄອບຄົວລູກແປດ ກັບບ້ານຄ່ະ ຊິເມືອແລ້ວບັດນີ້ ໝາກກະໂພດ ສາລີ ແນວຢູ່ແນວກິນ ຫຼາຍສິ່ງຫຼາຍແນວ ເພິ່ນເອົາມາ ໝາກກະໂພດ ໝາກກະໂພດຜູ້ໃດ ແມ່ລຸນບໍ່? ໝາກກະໂພດເຈ້ລຸນບໍ່? ທັນທີວ່າໄດ້ຂາຍແຫຼະກະໂພດເພິ່ນນະ ໂອ້ ລາວປູກໄວ້ເນາະ ໂພດເຂົ້າ ມັນກໍຫຼາຍເນາະ ຂອງຊຸມເຮົາຍັງເປັນຕົ້ນ ຫາກະໜີບໝາກ ທາງໃນກິນກັນເຕັມຕູ້ພີ່ນ້ອງເອີຍ ພາກັນກິນເຂົ້າຜັດບໍ່ບັດນີ້ນະ? ກິນເຂົ້າຜັດ ບ່າວດາວບໍ່ເອົາເຂົ້າຜັດມາ ແມ່ນ ບ່າວດາວເພິ່ນເອົາເຂົ້າຜັດມາ ຊ້ຳຊິກິນອີກ ເທິງເຂົ້າຜັດເທິງອີຫຍັງກໍ ປີກໄກ່ປີກເປັດ ລູກຊີ້ນ ຕອນນີ້ຍັງຢູ່ເຮືອນລຸງບອຍຢູ່ພີ່ນ້ອງ ຈັກໜ້ອຍຈັ່ງຊິໄປ ເອົາໄດ້ໃສ ດຽວມັນຕົກລົງ ຕົກລົງບໍ່? ເຂົ້າຊົມນຳແດ່ ຈອງ ອັນນີ້ນະຂອງລູກແປດເບິດແມ່ນບໍ່ສະຫວັນ? ລູກຊີ້ນ ໂອ້ ອັນຖົງທີ່ມີລູກຊີ້ນນະຂອງລູກແປດເອື້ອຍ ແລ້ວອີກຖົງໜຶ່ງນະຂອງເຈົ້າເດີ ເຮົາແຍກເປັນຖົງມາແລ້ວ ຂອບຄຸນຄ່ະ ຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈດີສະຫວັນເດີ ຂອບຄຸນຜູ້ໃຫຍ່ໃຈດີຕິ ເພື່ອນຍັງວະ ເພື່ອນນ້ອງສາວ ອບໃຈຫຼາຍໆເດີລູກສາວຄົນສວຍ. ອັນນີ້ໃຊ່ໄໝ ຂອງລູກ 11 ອັນບໍ່ນະ ຂອງເຈົ້າ. ອັນນີ້ແຫຼະ ຂອງລູກ 11 ຂອງລູກ 11 ພ້ອມກິນເລີຍ ພ້ອມກິນ. ອັນນັ້ນລູກ 12 ບໍ່? ດ້ວຍນະ ລູກແປດ ລູກແປດເປັນໄງ? ລູກແປດ ສ່ຳຊິກິນ. ນ້ອງສາວຄົນງາມເນາະ ສາວໆກັບໜຸ່ມ ໆ. ແມ່ຂໍຖ້ວຍໜ່ອຍແມ່. ເອົາຖ້ວຍບໍ່? ເຂົາຍັງບໍ່ທັນແລ້ວບໍ່? ມື້ນີ້ເດັກໆກໍຊິໄດ້ກິນ. ໂທ ຊິໄດ້ຣີວິວ ຊິໄດ້ຣີວິວກິນລູກຊີ້ນບາດນີ້. ລູກຊີ້ນແຕງໂມ. ປ້າ ຕີລັງກາກິນເລີຍສູ. ປ້າຈັດກ່ອນ. ເຄ້ກ ຈະເປັນເຄ້ກ ຈະມີຂອງຫວານ ແມ່ນໜາເຫຍ ມີຂອງລູກ 11 ນຳເດີ. ບໍ່ ໂອ້ຍ ເອົາອອກເດີ ລູກ 11 ມາທາງໃດ? ນີ້ໄດ໋ ເປັນຂອງລູກແປດ ເພິ່ນຊິແຍກມາສອງຖົງເດ້ ແຍກມາໃຫ້ສອງຖົງ. ຂອງນ້ອງສາວຄືກັນບໍ່? ນ້ອງສາວເພິ່ນຄືກັນ. ຢ່າພາມາເຕັ້ນໃສ່ກ່ອນ ຢ່າເພິ່ງວ່າຊັ້ນ. ເອົາລ້າງອອກ. ອາດ ຫຼາຍອີ່ຫຼີບາດນີ້. ມັນກໍຈັກໂມງນີ້ນະ ສະຫວັນ? ມັນກໍໜຶ້ງຫວ່າງ 7 ໂມງເຊົ້ານີ້ແຫຼະເອື້ອຍ ແລ້ວກໍປີ້ງ ແລ້ວກໍມາ. ເຈົ້າວ່າເຈົ້າຕື່ນເຕັ້ນ ຈະຂາຍຂອງດີແລ້ວນອນບໍ່ຫຼັບ. ໂອ້ ຂ້ອຍອັນແນວປີ້ງນະ ຂ້ອຍສຽບໄວ້ແຕ່ມື້ຄືນນີ້ ຂ້ອຍຈົນບໍ່ຢາກໄດ້ນອນ. ອ່ອນ ໂອ້ຍ ສະຫວັນຕື່ນແລ້ວນີ້. ຊິອົດໄຫວບໍ່ນໍບາດນີ້? ໂອ້ໂຫ ເພິ່ນບໍ່ສົນ ເພິ່ນກິນຂະໜົມຫັ້ນນະ ຜູ້ຫຼ້າຜູ້ລອຍນະ. ໄຂ່ອອກເດີ ນ້ອງອອນລະຊົນ. ອະໄລນະ? ນັ່ງຕະໝອບ ນັ່ງຕະໝອບ ຍັງບໍ່ທັນໄດ້ອາບຮອດນ້ຳຊ້ຳ. ລູກຊີ້ນພັດມາກ່ອນອີກແຫຼະ. ຍັງ ຄອບຄົວລູກແປດມາຫາລຸງບອຍ ພີ່ນ້ອງເອີຍ. ມາກະພໍໄດ້ກິນໄດ້ຫຍ້ຳຢູ່ໃດ໋ ປ້າລຸງເພິ່ນຊ່ອຍເສື້ອຜ້າໜ້າແພ. ມາສອງຄົນບໍ່? ເຂົ້າໂພດນີ້ກະແມ່ນ ພຸ້ນໃດ໋ ມີເຄ້ກອີກເດ້ຫັ້ນນະ. ເຮົາວ່າເອົາແນວນັ້ນດີກວ່າ ສອງແຖວບໍ່? ແມ່ນ ນັ່ງແບບວ່າ ເອົານັ່ງ ໂຕນີ້ຖອຍຫຼັງອອກໄປ ບັກງາມປິ່ນຫຼັງ ມາພີ້ ປິ່ນຫຼັງໄປຫາປ້າ ປ້າມິນນະ. ເດ້ ພີ່ມາຢູ່ທາງພີ້ນຳລະ. ເອົາໂຕນີ້ ເອົາໂຕນີ້ນຳໄປພຸ້ນ ໃຫ້ມັນເຂົ້າ ໃຫ້ມັນເຂົ້າສອງອັນນີ້ເດ້ ມັນຈັ່ງຊິ ຢ່ານັ່ງຕັກຂ້ອຍເດ້ ຂ້ອຍຊິບໍ່ໄດ້ກິນ. ລົງມື ລົງມືມັນ ກິນງ່າຍໆ ເອົາກິນ ພໍດີເປັນອາຫານທ່ຽງແລ້ວນີ້ນະ ອີ່ມບາດນີ້. ຍັງອີກໄດ໋ນີ້ ຍັງມີອີກໄດ໋ນີ້. ປາດໂທ້ ຍັງມີມາອີກ ປາດໂທ້ ຍັງບອກເຂົາຕີລັງກາກິນ. ເອົາລູກຫຼ້າ ກິນລູກກິນ ກິນຈູ ກິນ ມາເລັງ ກິນເລີຍ ຈ້ຳເລີຍ ບໍ່ໄດ້ມີແຕ່ ຄັນມາຫາລຸງບອຍແລ້ວໄດ້ກິນເນາະລູກເນາະ. ປາດໂທ້ ກິນມັນເບິດເດີ ແຕ່ລະອັນເດີ. ຂອບຄຸນລຸງບອຍມາກໆ. ເອົາໂຕໃດ ເອົາໂຕໃດເລັວໆ ເນາະ. ອັນນີ້ໜ້າຈະເປັນອັນແນວກິນກັບເຂົ້າເນາະ. ແມ່ນ ຂອງກິນກັບເຂົ້າແຫຼະອັນນັ້ນນະ ແນວກິນກັບເຂົ້າ. ກິນລູກຊີ້ນກະຊິອີ່ມກ່ອນເຂົ້າແລ້ວແຫຼະ ເບິ່ງຄັກແລ້ວ ເຕັມຈານເລີຍ. ລູກຊີ້ນອັນຄືອັນແຕງໂມນະ ເປັນຕາແຊບເນາະ. ເນາະ. ນີ້ນະ ບັກນ້ອຍໄປເຫັນແລ້ວມັນຢາກໄດ້ອັນນີ້ ເຂົາພັດຢາກໄດ້ນຳຄວາມງາມເນາະ. ເອົາລະຊຸນເຮັດຫຍັງບັດນີ້? ອຸ້ຍ ລືມຜັກໃຫ້ຫຼານ. ເອົາກິນລູກກິນ ກິນບາດນີ້ກິນ. ອັນນີ້ກໍຈັ່ງຊິສ່ຳລູກສາວເຮົາໄດ໋ນີ້ ນ້ອງຟ້າກໍ 15 ປີ. ມັນມີໂຕອັນທີ່ບໍ່ມີໄມ້ເດ້. ບໍ່ເປັນຫຍັງດອກ ມືຈຸ່ມໂລດ. ຕາມສະບາຍ. ອັນນີ້ໄສ້ກອກໃຊ່ໄໝ? ຊິຢາກກິນນ້ຳແລ້ວເນາະບາດນີ້ນະ. ເຂົ້າມາແຊບໄດ໋ນີ້ນະ. ແລ້ວການມື້ນີ້ສູ້ໆ ຊິໄດ້ກິນເຂົ້າອັດລົງມານີ້ສູ້ ອີ່ມລະ ຊິອີ່ມແທ້ ໆ. ແລ້ວກໍລອບບ່າຍເຂົາກໍອີ່ມດອກ ເຂົາກິນໄດ້ຢູ່. ເອົາພໍລູກແປດ ເຂົ້າຜັດມາແລ້ວບາດນີ້ສູ້ ເສັດ ບາດນີ້ເຂົ້າຜັດກໍມາ ລູກຊີ້ນກໍມາ. ເຈັດ ພີ່ນ້ອງ ຜູ້ບ່າວອີ່ຫຍັງ ສະມາຂັບລົດໄວແທ້. ມັນປົກກະຕິຂອງເສັ້ນນີ້ ຂະເຍີນຊິທາງລາດຢາງບໍ? ເจี๊ຍບບໍ່ນັ້ນນະ ຊິມາອີກແລ້ວ ເຈ້ຈຽບ ເຈ້ຈຽບ ບ້ານຂຶ້ນສະຫວ່າງ ເຈົ້າມາກັບເຈ້ຊີບໍ່ຈັກ ເຈ້ຈຽບເຂົາເຈົ້າຢູ່ ເຈ້ຊີລາວກໍຊິມາບໍ? ຈັ່ງວ່າ ແຕ່ເກົ່າເຂົາເຈົ້າກໍເຄີຍປາ ແຊບ. ຜູ້ໃຫຍ່ກໍມາຢູ່ນຳລຸງບອຍນຳ. ເອີ ກໍໄປເອົາສາມຄົນເດ້. ມາສັກສາມສັກສີ່ນີ້ແຫຼະ. ມາຢູ່ຊ່ອຍດຳນາເດ້ ລຸງບອຍລາວເຮັດນາຫຼາຍທົ່ງ ມາດຳນາຊ່ອຍລຸງບອຍ ພໍໄດ້ອັນ ມີຄົນຈ້າງ ເຮົາກໍໄປຮັບຈ້າງດຳນານຳ. ແມ່ນ. ເປັນຈັ່ງໃດ ເຂົ້າຜັດກໍເປັນຕາແຊບແທ້ເບາະ? ປ້າ ກິນເຂົ້ານຳອ້າຍ ນອນນຳອ້າຍໂລດ ຖຽງນາກໍມີ. ເຂົ້າຜັດອີກບາດນີ້ ແລ້ວເພນ. ຖືວ່າມື້ນີ້ນະ ກິນເຂົ້າຜັດແລ້ວກໍຢຸດແລ້ວນະ ບາດນີ້ ຢຸດ ສະບາຍຕອນທ່ຽງນີ້. ແມ່ຄົວບໍ່ໄດ້ເຮັດແລ້ວເນາະ ບາດນີ້ເນາະ. ພັກຜ່ອນຄ່ະ ຂໍພັກຜ່ອນ. ບໍ່ໄດ້ທອດໄຂ່ແລ້ວເນາະ ຕອນເພນນີ້. ສະບາຍດີນະ. ຕອນແລງກໍປີ້ງກ່ອນ. ເດ້ນີ້ ຕອນແລງກໍກິນ. ເອົາໃຫ້ແຄ່ໜຶ້ງເຂົ້າ ສະອອນເດ້ ແລ້ວກໍຕຳໝາກແຕງ. ລູກແປດສະອອນເດ້ ແຕ່ວ່າເຫັນແລ້ວກໍຈະເກັບໄວ້ຫຼາຍໆມື້ເນາະ. ເກັບໄວ້ກິນ ຫໍ່ໄວ້ມື້ເມືອ. ເອົາ ແຕ່ລະມື້ເຂົາເຈົ້າໄດ້ຈັກສາມສີ່ໄມ້ກໍມີ ເຂົາເຈົ້າກໍຢູ່ໄດ້ ເນາະ ສະບາຍເລີຍ. ອັນ ກໍຢູ່ໄດ້ ຖ້າມັນເກັບໄດ້ ມັນຖ້າບໍ່ໄດ້ກິນແບບນີ້ຄູ່ມື້ ເກັບໄວ້ບ້ານແລ້ວມັນກິນ ແຕ່ເກັບບໍ່ໄດ້ອີກ ພີ່ນ້ອງເອີຍ. ເຮົາກໍມີຕູ້ເຢັນຢູ່ ສາມາດໄປແຊ່ໄດ້ເດ້. ຫ້ອງລຸງ 11 ຫ້ອງລຸງ 11 ນຳຕອນນີ້. ຢູ່ໃນເຮືອນກໍມີຕູ້ເຢັນບໍ? ຕູ້ເຢັນກໍມີ ມີຢູ່ ສະແດງວ່າເກັບໄວ້ໄດ້. ກິນກໍ ເຈົ້າໜ້າທີ່ຊິວ່າຄືບໍ່ກິນຈັກເທື່ອ. ມາແຕ່ໃສ? ໝ່ອງດຽວກັນ ນຳກັນນີ້ແຫຼະ. ສະແດງວ່າຮ້ານນີ້ນະ ມື້ນີ້ນະເບິດຮ້ານທາງນັ້ນ. ເບິດຮ້ານ ເໝົາເບິດເລີຍ. ເຂົ້າໂພດກໍເບິດ. ໄປກໍ່ເຕົາໃຫຍ່ຕົ້ມຂ້າງນອກເດີແມ່ລູກແປດເດີ. ເບິດສວນເຂົ້າໂພດກໍໄດ້. ເຂົ້າໂພດມາແຕ່ໃສນີ້? ນຳກັນ. ເອີ ຂອງນ້ອງສາວຄົນສວຍເຮົານັ້ນແຫຼະ. ຜູ້ໃຫຍ່ໃຈດີມາອີກແລ້ວ ມາແຕ່ດອນສະໂນດບໍ່ພໍ່? ແມ່ນ. ໂອ້ ເຮົາກໍມາແຕ່ຄັນທາຈານ. ເຮົາມາຄັນທາຈານ. ມາມື້ດຽວກັນຄັກເນາະ. ລາວຈື່ສາວນັກຮ້ອງລາວຫວາ? ເຄີຍແຫຼະ ເຄີຍໄປຮ້ອງຢູ່. ຄືກັນຫັ້ນແຫຼະ ກັບເຮົາສາວນັກຮ້ອງນະ. ເອີ ລູກອັນບ່າວ ລູກອັນສາວອັນນັ້ນ ສາວຊິງບໍ? ອັນນັ້ນຄົນອັນໝູ່ເຮົາອັນນັ້ນນະ ຍັງມີຢູ່ ເພິ່ນຢູ່ດອນສະໂນດຫັ້ນເດ້ ນາງອັນສົມນະ. ລາວຮູ້ຈັກກັບນາງສົມ. ເສື້ອຜ້າ ໄປເບິ່ງ ໝາກຫຸ່ງ ວາງໄວ້ເບິດແຫຼະ. ໝາກຫຸ່ງ ເອົາມາແລ້ວກໍມາ. ໝາກຫຸ່ງ ໝາກຫຸ່ງກໍມີ. ເພິ່ນແລ້ວບອກວ່າໝາກຫຸ່ງນີ້ ແມ່ນ້ອງເທນລາວຢາກຕຳໝາກຫຸ່ງຢູ່. ໂດຍ ໝາກຫຸ່ງກໍມາໄວ້ຕຳໃຫ້ເຂົາກິນນີ້ແຫຼະ. ເຮົາ ປາຕົວແມ່ນໝົດບໍ່ ລ້ຽງສຳລາບ. ແມ່ນ ແມ່ນເບິດ. ເອີ ເຂົາຊິໂທບອກເພິ່ນກ່ອນເດີ ນອນນັ້ນແຫຼະ ເພິ່ນເມື່ອຍແລ້ວ. ເອີ ເພິ່ນເມື່ອຍນຳ ແລ້ວກໍໄປຮອດແລ້ວເຈົ້າໂທຂ້ອຍເດີ ຂ້ອຍຊິນອນ. ພຸ້ນນະ. ມີຢູ່ນອນບໍ່? ຮະ? ໂດຍອີກເດ້ ເງືອກຫົວອີກ ປາໂທ້. ລຽກມາຢູ່ໃນເອັມ ນັ້ນແຫຼະ ເຈົ້າວ່າມັນຄືກັນ. ນີ້ຕົວນີ້ ຢູ່ນຳອີຕື່ອີດອກ ອັນນັ້ນກໍໄປຢູ່ນຳບັກພູມຜູ້ຊາຍນະ. ເອີ ໄປຢູ່ນຳບັກພູມ. ເອີ ໄປບໍ່? ບ້ານນ້ຳທອງອ້ອມ. ຄັນແມ່ນໄປຊິບໍ່ໄຫ້ນຳກັນຖືບໍ່? ເຄີຍຢູ່ນຳກັນແນວນີ້ນະ. ເອີ ຫຶ? ໂອ້ຍ ມື້ໜຶ່ງບໍ່ໄດ້ດອກ ຊິໄດ້ໄຫ້ແທ້ໆ. ແຕ່ມັນບໍ່ມີສັນຍານ. ມີສັນຍານແຫຼະ ໂຕໂຕ. ແຕ່ເບິ່ງມັນບໍ່ຕິດ. ຂ້ອຍນີ້ ຜູ້ໃຫຍ່ໃຈດີເອົາແນວຂອງມາຝາກຄອບຄົວລູກແປດ ພີ່ນ້ອງເອີຍ. ມີສະຕາດໃໝ່ ອັນຟິດເນັດ ແລ້ວກໍອາເມລິກາເນາະ. ໂດຍ. ບໍ່ ບ້ານດອນສະໂນດ. ມີປາທູ ມີຂະໜົມ ມີເຂົ້າສານນຳ. ໄດ້ຢາລ້າງຫົວ. ນີ້ເພິ່ນເອົາໃຫ້ນ້ອງເພິ່ນ ເພິ່ນເລືອກສົ່ງມັນໂຕນ້ອຍ ເພິ່ນເອົາໃຫ້ນ້ອງເພິ່ນ ເອົາ ເພິ່ນວ່າ. ບໍ່ໄດ້ເຮົາຫຼາຍ. ນັ້ນ ມີຮອດຢາຂ້າເຫົ່າພຸ້ນ. ເອີ ເພິ່ນວ່າ ນ້ຳຢາສະຜົມ ຢາສະຜົມອັນນັ້ນນະ. ຄູ່ຄົນເຮົານະ. ນີ້ເດ້ ຂະໜາດບ້ານເຮົາກໍຍັງມີຄູ່ຄົນ. ຂີ້ດອນກໍຍັງມີກັນ. ເອີ ມັນບໍ່ເລື່ອງເນາະ. ແລ້ວມັນລອຍນ້ຳໄປບໍ່? ຍັງບໍ່ຢ້ານແມ່ນ້ຳຂອງເນາະ. ລອຍຂ້າມນ້ຳໄປອີກເນາະ. ຕົວໃດມັນນ້ອຍກໍໃຫ້ນ້ອງ. ແມ່ຍັງອີກ.